ອາບໂລດເຈົ້າ. ອ້າຍໜາວບໍ່? ໜາວ ຢາກມີຄົນກອດ. ໂອ້ຍ ໜາວຢາກມີຄົນກອດເພິ່ນວ່າ. ອັນນີ້ແຫຼະຜູ້ສາວທີ່ວ່າຄ່າດອງ 800 ບາດເດີທຸກຄົນ. ຖ້າວ່າໄລ່ເປັນເງິນກີບກະເພິ່ນວ່າ 600,000 ນະ ປະມານນີ້ແຫຼະ ຄ່າດອງຢູ່ເຂດຊົນນະບົດບ້ານເພິ່ນ. ເພິ່ນວ່າຖ້າມັກຮັກແທ້ ຮັກໂດຍຈິງໃຈແທ້ກະບໍ່ແພງຄ່າດອງເພິ່ນວ່າ 600,000 ກີບກະເອົາໄປເລີຍ ຖ້າຮັກແທ້ເຂົ້າມາຢູ່ນຳເຮົາແມ່ນບໍ່? ແມ່ນ. ນີ້ ເວົ້າແທ້ບໍ່ ຫຼືວ່າມັນແບບເວົ້າຕະຫຼົກຊື່ໆ 600,000 ກີບນີ້ ເວົ້າແທ້ ຖ້າເຂົາມັກຮັກນີ້. ຮັກແທ້ ຮັກແທ້ ເວົ້າແທ້. ອີຫຍັງອັນນີ້ ປະໄດ້ບໍ່ໂຕນີ້ ປະໄດ້ກ່ອນບໍ່? ໄດ້ ໄດ້ເນາະ. ກາບທັກທາຍສະບາຍດີທຸກຄົນ ມື້ນີ້ເຮົາມາຕາມຕິດວິຖີຊີວິດນ້ອງສາວ ຄ່າດອງ 800 ບາດ ຕາມທີ່ທຸກຄົນເຄີຍເຫັນໃນຄລິບຕອນນັ້ນເນາະ ວ່າທຸກຄົນກໍວ່າແມ່ນແທ້ບໍ່ ຄ່າດອງ 800 ບາດນະ ຈຳບໍ່ຜິດໃດ໋. ດຽວເຮົາໄປຖາມເພິ່ນອີກ ແລ້ວກໍໄປຕິດຕາມວິຖີຊີວິດນ້ອງ. ດົນແລ້ວເຮົາບໍ່ໄດ້ມາທາງນີ້ທຸກຄົນນະ ດົນແລ້ວເຮົາບໍ່ໄດ້ມາ. ດຽວວັນນີ້ເຮົາຊິໄປທຸກຄົນ ນີ້ເສັ້ນທາງນີ້ ໂອ້ ຕົວນີ້ເນາະ. ໂອ້ ຄ່າດອງ 800 ບາດ ເບິ່ງໝູ່ບ້ານເພິ່ນແນວໃດທຸກຄົນ. ອັນນີ້ເພື່ອຈະ ເທົ້າຂອງເຮົາບໍ່ປຽກເດ້ ເພິ່ນເຮັດຄັກຢູ່. ອົດລໍກ່ອນໜ້ອຍໜຶ່ງທຸກຄົນ ຣີວິວເສັ້ນທາງໄປບ້ານເພິ່ນແດ່ຈັກໜ່ອຍ. ແຕ່ວ່າເມືອງມາຮອດບ້ານເພິ່ນນີ້ ໂອ້ຍ ປະມານ 40 ຫຼັກນະ 40 ກິໂລ ໄກເຕີບໄດ໋. ເອົາແຫຼະ ນີ້ ລົດເຮົາໄປແລ້ວ ໄປແລ້ວທຸກຄົນ ນີ້ໆໆ ເອົາ ເອົາ ນີ້ ນີ້ ຖືວ່າລອດແລ້ວ ລົດເຮົາບໍ່ເປັນຫຍັງ ເພາະວ່າເພິ່ນມີທາງຕົວນີ້. ຕອນນີ້ໂມງກໍຄື 5 ໂມງຫຍັງແລ້ວໃດ໋ ຫຼືວ່າ 5 ໂມງຕອນເຢັນແລ້ວ. ເອົາ ເຮົາໄປເລີຍທຸກຄົນ ເອົາເນາະ ຕອນນີ້ເຮົາມາຮອດໝູ່ບ້ານນ້ອງເພິ່ນແລ້ວເດີ. ໂອ້ ນີ້ນ້ອງຄົນງາມນີ້ ພໍດີເພິ່ນກຳລັງຕຳເຂົ້າຢູ່ ໄດ້ຍິນ. ໂອ້ຍ ໄປແຕ່ທຳອິດທີ່ໄປພົບພໍ້ນ້ອງເພິ່ນ ນ້ອງເພິ່ນກໍຕຳເຂົ້າ ແລະຕອນນີ້ເພິ່ນກໍຍັງຕຳເຂົ້າຄືເກົ່າ. ທຸກຄົນກໍຊິຈື່ບ້ານເພິ່ນນີ້ເນາະ. ນີ້ ອ້າວ ບັນຍາກາດນີ້ຖືວ່າຍົກອັນດັບໜຶ່ງເລີຍ ບ້ານນີ້ໄດ້ ບັນຍາກາດນີ້. ໂອ້ຍ ເດັກນ້ອຍນີ້ ດຽວເຮົາມີຂອງຝາກຂອງຕ້ອນໃຫ້ນ້ອງນຸ່ງເພິ່ນ. ນີ້ ນາງເອກເກົ່າຂອງບ່າວຄົມ ຊົນເຜົ່າກະໂດນະ. ນີ້ ປໍ ສະບາຍດີນ້ອງຫຼ້າ ສະບາຍດີບໍ່? ຮະ ສະບາຍດີ. ໂອ້ ອັນນີ້ໝູ່ບໍ່? ໃຜນີ້? ແມ່ອ້າຍ. ໂອ້ ເອື້ອຍໄພ. ອໍ ເນາະ ເອື້ອຍໄພເພິ່ນ. ເວລາ ເນາະ ແມ່ເວົ້າຫຍັງລະ? ນີ້ ຕອນເຮົາມາຕອນນັ້ນທຸກຄົນ ຕອນມາເພິ່ນກໍຕຳເຂົ້າ ມາເທື່ອນີ້ເພິ່ນກໍຕຳເຂົ້າ. ນີ້ແຫຼະເຂົາເອີ້ນຄົນດຸນະ ຄົນດຸຈະບໍ່ອົດກິນ. ຊົນເຜົ່າກະຕູນີ້ຄົນດຸອີ່ຫຼີໃດ໋. ຄົມຍົກອັນດັບໜຶ່ງກໍແລ້ວກັນ ໃນເມືອງກະລຶມນີ້ ຄືຊົນເຜົ່າກະຕູທີ່ຄົມເຄີຍເຫັນນະ ພົບພໍ້ກັນກໍເປັນຄົນດຸໄດ໋. ໂອ້ໂຫ ນີ້ ທັງຄົນດຸ ທັງຄົນງາມ. ເບິ່ງໄດ້ບໍ່ເຂົ້ານີ້ ເບິ່ງໄດ້. ໂອ້ ເຂົ້າໄຮ່ ເຂົ້ານາ ເຂົ້ານາ. ໂອ້ ເຂົ້ານາໄດ້ຈັກສອບລະ? ສອງສອບ ສອງສອບໜຶ່ງ. ເນາະ ຕາແພງແທ້. ແຕ່ນີ້ລະ ເພິ່ນກຳລັງຕຳເຂົ້າອີກທຸກຄົນ. ຍັງໂສດບໍ່ນີ້? ໂສດໝົດສອງ. ຜູ້ນີ້ມີຜົວແລ້ວບໍ່? ມີແລ້ວ. ນີ້ ລູກສອງຄົນ. ເຈົ້າເດ້? ປີ ຍັງໂສດ. ປີໃດຊິມີນຳເຂົາ? 2026. ພໍ 2026 ຫວາ? ໂອ້ຍ ເພິ່ນວ່າ 2026 ບາງທີຊິມີວາດສະໜານຳເຂົາເນາະ. ບໍ່ມີດອກ ບໍ່ມີດອກ ເພິ່ນວ່າ. ເຢ ເພິ່ນວ່າເມື່ອຍຕຳເຂົ້າ. ນີ້ ອັນນີ້ແຫຼະຜູ້ສາວທີ່ວ່າຄ່າດອງ 800 ບາດເດີທຸກຄົນ. ຖ້າວ່າໄລ່ເປັນເງິນກີບກະເພິ່ນວ່າ 600,000 ນະ ປະມານນີ້ແຫຼະ ຄ່າດອງຢູ່ເຂດຊົນນະບົດບ້ານເພິ່ນ. ເພິ່ນວ່າຖ້າມັກຮັກແທ້ ຮັກໂດຍຈິງໃຈແທ້ກະບໍ່ແພງຄ່າດອງ ເພິ່ນວ່າ 600,000 ກີບກະເອົາໄປເລີຍ ຖ້າຮັກແທ້ເຂົ້າມາຢູ່ນຳເຮົາແມ່ນບໍ່? ແມ່ນ. ນີ້ ເວົ້າແທ້ບໍ່ ຫຼືວ່າມັນແບບເວົ້າຕະຫຼົກຊື່ໆ 600,000 ກີບນີ້ ເວົ້າແທ້ ຖ້າເຂົາມັກຮັກນີ້ ຮັກແທ້ ຮັກແທ້ ເວົ້າແທ້ ອີຫຍັງອັນນີ້ ປະໄດ້ບໍ່ໂຕນີ້ ປະໄດ້ກ່ອນບໍ່? ໄດ້ ໄດ້. ຕອນນີ້ເຮົາມີຂອງຝາກຂອງຕ້ອນເລັກໆນ້ອຍໆນະ ຈາກບ່າວຄົມເອງນະທຸກຄົນ ບໍ່ໄດ້ມີຜູ້ໃດມາຝາກໃຫ້ນ້ອງເດີ. ໂຕນີ້ກໍຄືທຸກຄົນຮູ້ເນາະ ກໍມີແພັກ ເຮົາບໍ່ຮູ້ວ່າແມ່ນຫຍັງນ້ອງເພິ່ນຕ້ອງການ ແລ້ວກະເຮົາເຫັນຕອນນັ້ນເດັກນ້ອຍຫຼາຍໆຢູ່ເຮືອນເພິ່ນ ເປັນຫຼານຂອງລາວໃດ ຫຼືວ່ານ້ອງຂອງລາວເອງ ແລ້ວກະຫຼານເພິ່ນນະ ເຮົາໄປຊື້ຂະໜົມ ແລ້ວກະເອົາອັນນີ້ເນາະ ຢາສະ ເພາະວ່າເຂດຊົນນະບົດຫ່າງໄກສອກຫຼີກ ບ້ານເພິ່ນກໍຕ້ອງການໄດ້ໂຕນີ້. ຂຶ້ນທາງໃດແມ່? ຂຶ້ນທາງນີ້ໄດ້ບໍ່? ໄດ້. ໂອ້ ນ້ອງເພິ່ນວ່າຂຶ້ນໂລດ. ນີ້ ອັນນີ້ຄືແມ່ນ້ອງລອງບໍ່? ໂອ້ ແມ່ນ້ອງລອງ. ເອົາມາ ພາສາຫຍັງດອກ ແມ່? ແມ່ ແມ່ ລາວ ອາມຸມ ພາສາໃໝ່ ອາມຸມ ພາສາຈີນ ອາມຸມ ດອກ ລາວ ແມ່ ພາສາທາງບ້ານນີ້ເຂົາເອີ້ນອາມຸມ ແປວ່າແມ່ ອາມຸມອາເປືອບ ນີ້ ອາມຸມອາເປືອບ ເນາະ ຂຶ້ນໄດ້ເນາະ ບາດນີ້ ອ້າຍຊິຂຶ້ນ ຢູ່ໃສເນາະ ອ້າຍມີຂະໜົມເນາະ ນີ້ ໃສ່ເດັກນ້ອຍນີ້ ໂອ້ຍ ເປັນຕາຮັກຕາແພງ ແຕ່ບິດອ້າຍວ່າຊິຊື້ຊີ້ນໝູປ່າ ແຕ່ເຂົາຂາຍເບິດແລ້ວ ອ້າຍບໍ່ກ້າຊື້ຊີ້ນຜ່ານ ຢ້ານຄະລຳ ເອົາມາ ນະ ອັນນີ້ຂະໜົມຝາກຕ້ອນເຈົ້າ ແລະໃຫ້ນ້ອງໆເພິ່ນ ເອົາ ຂອບໃຈເດີ ໂດຍ ອັນນີ້ຢາສະໃຫ້ເຈົ້າ ບໍ່ຮູ້ວ່າເຈົ້າໃຊ້ໄດ້ບໍ່ລຸ້ນນີ້ ໃຊ້ໄດ້ບໍ່? ໃຊ້ໄດ້ເນາະ ຂອບໃຈເດີ ໂດຍ ບໍ່ເປັນຫຍັງລະ ນີ້ຂ້າງໃນເຮືອນນ້ອງເພິ່ນເດີ ທຸກຄົນເດີ ດົນໆເທື່ອໜຶ່ງທຸກຄົນ ເຮົາໄດ້ມາ ເນື່ອງຈາກວ່າ ເອົາ ປົດໝວກກ່ອນເນາະ ເພາະວ່າມືດ ເນື່ອງຈາກວ່າ ແຕ່ບ້ານບ່າວຄົມມາກະລຶມກະປະມານຈັກຫຼັກເຮີ້ຍ ເມືອງເຮົາມາຮອດເມືອງກະລຶມປະມານ 100 ຫຼັກ ແຕ່ເມືອງກະລຶມມາຮອດບ້ານນ້ອງເພິ່ນອີກກະ 40 ລວບລວມໝົດກະປະມານ 140 ຫຼັກ ມັນຍາກທີ່ເຮົາຈະເຂົ້າໄປບ້ານເພິ່ນ ແລະກະເຮົາເປັນແບບຂີ່ລົດຈັກເນາະ ເພິ່ນວ່າມີນ້ຳໃຫ້ກິນຢູ່ເນາະ ສະໄຕຊົນນະບົດແນວນີ້ແຫຼະ ການແຕ່ງໂຕອີ່ຫຍັງທຸກຄົນ ນີ້ ໂອ້ຍ ໂດຍ ຂອບໃຈ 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 ນີ້ ຮູ້ຄວາມແທ້ລະ ຮູ້ຄວາມປານນີ້ຍັງໂສດນຳເຂົາ ໂອ້ຍ ຕາຍຕົ້ນເພິ່ນ ເອົາ ອັນນີ້ແຫຼະ ນ້ຳເພິ່ນຕົ້ມໄວ້ກ່ອນໄດ໋ ຖາມນອກເລື່ອງກ່ອນ ວັນທີໃດກໍບຸນບ້ານພວກເຈົ້າ? ວັນທີ 5 ມໍ່ໆຊິມານີ້ ວັນທີ 5 ນີ້ນະ ບຸນບ້ານນີ້ ອໍ ບັດນີ້ເຂົາຟ້ອນລຳທຳເພງຢູ່ສາລາຄວນຢູ່ກາງບ້ານບໍ່? ແມ່ນ ອໍ ບາງທີອາດຊິໄດ້ມາ ວັນທີ 5 ນີ້ເຮົາມາແຕ່ເຊົ້າໄດ້ບໍ່? ບໍ່ໄດ້ ວັນທີ 6 ມາໄດ້ ຕອນເຊົ້າ ແລ້ວເຂົາກິນບຸນບ້ານນີ້ ເຂົາກິນ ເຂົາເຮັດນີ້ຕ້ອງແຕ່ເຊົ້າວັນທີ 5 ຫຼືວ່າວັນທີ 6 ເຂົາເລີ່ມ? ເຂົາເລີ່ມວັນທີ 5 ແລ້ວກໍຈົບມື້ວັນທີ 6 ວັນທີ 5 ນີ້ໂດຍສະເພາະແຂກຄົນທີ່ຢູ່ບ້ານແລ້ວ ແລ້ວກໍຄົນພາຍໃນບ້ານ ຍົກຕົວຢ່າງວ່າຖ້າອ້າຍນີ້ ອ້າຍມາຕອນນີ້ແລ້ວນອນຢູ່ນີ້ເລີຍຈົນຮອດວັນທີ 6 ນີ້ ໄດ້ຢູ່ໄດ້ບໍ່ແນວນັ້ນ? ໄດ້ ໂອ້ ຄືແຂກຄົນຢູ່ຮອດຕັ້ງແຕ່ມື້ນີ້ຮອດວັນທີ 5 ນີ້ ຢູ່ໄດ້ທຸກຄົນ ແຕ່ວ່າສົມມຸດມື້ນີ້ວັນທີ 5 ນີ້ ເຮົາເຂົ້າໄປຫຼິ້ນບ້ານເພິ່ນ ເບິ່ງວິຖີຊີວິດ ວັດທະນະທຳບ້ານເພິ່ນບໍ່ໄດ້ ມື້ວັນທີ 5 ຕ້ອງມື້ວັນທີ 6 ມື້ສຸດທ້າຍເຂົ້າໄປໄດ້ ບາງທີມື້ວັນທີ 6 ອ້າຍມາທັນຢູ່ ວັນທີ 6 ວັນທີ 7 ມື້ສຸດທ້າຍ ມື້ສຸດທ້າຍວັນທີ 7 ບໍ່ຟ້າວເມົາເດີ ບາງທີອ້າຍຊິພາ ບໍ່ມີເຫຼົ້າ ບາງທີອ້າຍຊິພາຜູ້ບ່າວຫຼໍ່ໆ ເນາະ ບາງທີເຂົາເບິ່ງຄລິບນ້ອງຖືກໃຈແລ້ວ ຄົນຫຼໍ່ໆກໍຢາກມາເດ້ ມາຫຼິ້ນມາເບິ່ງວິຖີຊີວິດບ້ານນ້ອງເດ້ເນາະ ໂອ້ໂຫ ຕອນນັ້ນໝູ່ເຈົ້າຜູ້ໜຶ່ງຊື່ນ້ອງອີ່ຫຍັງເກາະ ນ້ອງປິ່ນ ປິ່ມ ປິ່ນ ປິ່ນ ລາວເປັນໃດໆແລ້ວ ເພາະວ່າຕອນນັ້ນທຸກຄົນ ເຮົາໄດ້ອັບຄລິບນ້ອງ ຄືວ່າສອງຄົນ ທຸກຄົນຄືຊິຈື່ເນາະ ນ້ອງລອງ ແລ້ວກະນ້ອງປິ່ນນະ ຜູ້ທີ່ໝູ່ຂອງນ້ອງລອງ ສາວໂສດທັງສອງຕອນນັ້ນ ຫຼັງຈາກເຮົາລົງຄລິບແລ້ວ ແລ້ວມີ FC ຜູ້ໜຶ່ງທີ່ສົນໃຈ ແຕ່ວ່າເຂົາເປັນຊົນເຜົ່າກະຕູກັນເອງເດ້ ເຂົາສົນໃຈ ເຂົາຕິດຕໍ່ກັນໄດ້ ເຂົາລົມກັນໄດ້ ຕອນນີ້ເຂົາເປັນແຟນກັນແລ້ວ ວ້າວ ສຸດຍອດເນາະ ສຸດທ້າຍເຂົາວ່າຊິແຕ່ງປີໃດ? ປີໜ້າເນາະ ແມ່ນບໍ່? ແມ່ນ. ອໍ ເຂົາຊິແຕ່ງງານປີໜ້າ ແຕ່ວ່າຍັງນ້ອງຜູ້ນີ້. ບັດນີ້ເຮົາລົງຄລິບ ແລ້ວກະບໍ່ຮູ້ວ່າ FC ຖ້າທ່ານໃດສົນໃຈຊິມາຄຸຍກັບນ້ອງກໍບໍ່ຮູ້ໂຕນີ້ເນາະທຸກຄົນນະ ວາດສະໜາຜູ້ໃດກໍລະກັນ. ແຕ່ວ່ານ້ອງປິ່ນເພິ່ນ ເຮົາອັບຄລິບລົງໄປແລ້ວກະເຂົາສົນໃຈ ແຕ່ບ້ານໃກ້ໆເພິ່ນເອງໄດ໋ນະ ເປັນຊົນເຜົ່າດຽວກັນນະ ບໍ່ເອີ່ຍຊື່ກັນແລ້ວກັນນະທຸກຄົນ. ເພິ່ນມີຄົນຄຸຍແລ້ວ ທີ່ບ່າວຄົມອັບລົງຄລິບ ແລະ ມີຄົນສົນໃຈ ແຕ່ຍັງນ້ອງເພິ່ນ. ມື້ນີ້ເຮັດຫຍັງ? ຕອນນີ້ເຮັດຫຍັງ? ຕອນນີ້ເຈົ້າຕຳເຂົ້າມື້ກີ້ ຕຳເຂົ້າມື້ກີ້ແລ້ວ ແລ້ວ? ແລ້ວ. ອໍ ບໍ່ໄດ້ເຮັດຫຍັງແລ້ວຕອນນີ້? ບໍ່ ຍັງຊິກຽມອາບນ້ຳ. ຊິກຽມອາບນ້ຳ ໄປອາບເລີຍ. ຈະໄປອາບຢູ່ໃສລະ? ໄປ ໄປອາບເລີຍ. ມາ ໄປ. ໄປ ອ້າຍຊິໄປເບິ່ງວິທີເຈົ້າອາບນ້ຳ. ຈັກໜ້ອຍກໍຊິອາບນ້ຳ. ໝາກຈັນບໍ່? ໂອ້ ເຂດບ້ານເພິ່ນນີ້ໝາກອັນນີ້ຫຼາຍໆ ທຸກຄົນ. ນີ້ ເພິ່ນຕ້ອນຮັບທີມງານເຮົາ ໝາກຈັນ ພາສາປາໄລອີ່ຫຍັງ? ກະໄລຕະນາມ. ພາສາເພິ່ນນີ້ກະໄລຕະນາມກໍຄືໝາກຈັນ ແຕ່ວ່າບ້ານບ່າວຄົມນີ້ບໍ່ຮູ້ວ່າຈະເອີ້ນວ່າໝາກອີ່ຫຍັງທຸກຄົນ ເຮົາກໍບໍ່ຮູ້ຄືກັນເນາະ. ເພິ່ນກຳລັງໄປເອົາເຄື່ອງປຸງ. ສະບາຍດີ ເປັນພີ່ນ້ອງຂອງເພິ່ນໄດ໋ເນາະ. ອັນນີ້ຄືຂ້າງໃນເຮືອນ. ໂອ້ ເຮັດແຈ່ວ ເຮັດແຈ່ວໃຫ້ທີມງານເຮົາກິນໝາກຈັນ. ໃຜໜຶ້ງເຂົ້າ? ເຈົ້າບໍ່ໜຶ້ງເຂົ້າ? ບໍ່ແມ່ນ. ໃຜໜຶ້ງ? ແມ່ຂ້ອຍ. ແມ່. ໂດຍ. ເອົ້າ ເຈົ້າຄືບໍ່ໜຶ້ງເດ? ບໍ່ເຄີຍໜຶ້ງເຂົ້າ. ໂອ້ຍ ບໍ່ເຄີຍໜຶ້ງເຂົ້າ ເວົ້າໄປເລີຍ ບໍ່ເຄີຍໜຶ້ງ. ອ້າຍຕັ້ງບໍ່ເຊື່ອຈັກຕິ ຂະໜາດເດັກນ້ອຍໆ ຊົນເຜົ່າກະຕູເຂົາໜຶ້ງເຂົ້າເປັນ. ອ້າຍເຫັນໝົດແລ້ວນະ ບ້ານພວກເຈົ້ານີ້ ເດັກນ້ອຍໆຍັງໜຶ້ງເຂົ້າ. ໜຶ້ງເປັນແຕ່ບໍ່ເຄີຍໜຶ້ງ. ໂອ້ ໜຶ້ງເປັນແຕ່ບໍ່ເຄີຍໜຶ້ງ. ໂດຍ. ມີເອື້ອຍໃພ້ ແລ້ວກໍມີແມ່. ແມ່ນ. ສ່ວນຫຼາຍເອື້ອຍໃພ້ ແລະ ແມ່ນີ້ຜູ້ໃດເຮັດກິນຫຼາຍກວ່າ? ເອື້ອຍໃພ້ເຈົ້າ ຫຼືວ່າແມ່? ເອື້ອຍໃພ້. ເອື້ອຍໃພ້. ຖ້າວ່າເອື້ອຍໃພ້ຄາວຽກກໍແມ່ໜຶ້ງເຂົ້າ ເຮັດກິນຊ່ອຍ. ດີແທ້ເຮົາເນາະ ເຮົາເປັນລູກໜຶ້ງເຂົ້າ ແຕ່ຈິງນ້ອງຮູ້ແລ້ວ. ໂອ້ຍ ເຈົ້າເຮັດເຈົ້າໜຶ້ງນີ້ ອ້າຍບໍ່ເຊື່ອວ່າແມ່ເນາະ ຄົນດຸ. ຮະ? ບໍ່ຖ່າຍ. ອ້າວ ບໍ່ເປັນຫຍັງ. ສະບາຍດີພໍ່ ສະບາຍດີ. ໄດ້ມອງໄອ້ໂຈ ອີຫຍັງ ມາແຕ່ໃສ ແມ່ນໃດ ພາສາເຈົ້າ? ອັນມອງໄອ້ໂຈ ມາແຕ່ປ່າ. ອັນມອງໄອ້ໂຈ. ໂອ້ ມາແຕ່ປ່າ ນີ້ ໄດ້ອີສັງບໍ່ໄດ້ເຮົາ? ບໍ່ໄດ້. ບໍ່ໄດ້ຫຍັງ. ກະຫາມາເວເນາະ. ກະຫາມາ. ຖືກບໍ່? ຖືກ. ຖືກເສີຍ. ສະແດງວ່າອ້າຍເລີ່ມເກັ່ງແລ້ວເວົ້າພາສາເຈົ້ານະ. ເລີ່ມເກັ່ງແລ້ວໄດ໋. ເລີ່ມເກັ່ງກໍມາຕະຫຼອດ. ເພິ່ນວ່າມາຕະຫຼອດ ເລີ່ມເກັ່ງ. ປີລະເທື່ອເມືອລະຍາມ ເພິ່ນວ່າມາຕະຫຼອດ. ມາຕະຫຼອດຈັ່ງໃດ ປີລະເທື່ອເມືອລະຍາມ. ນີ້ ທາງນີ້ບໍ່ໄດ້ອຶດເຂົ້າບໍ່ລະ? ບໍ່ໄດ້ອຶດເຂົ້າບໍ່ທາງນີ້? ອຶດ. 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 ບັດນີ້ກິນມັນຕົ້ນປົນເຂົ້າແດ່ຈັກໜ້ອຍບໍ່? ແມ່ນ. ໂອ້ ທາງບ້ານເພິ່ນນີ້ ໂອ້ຍ ເນາະ ບາງບ້ານກໍມີຢູ່ດີມີກິນ ບາງບ້ານກໍພໍຢູ່ພໍກິນ ເພິ່ນວ່າ. ເອົາ ນີ້ກຳລັງຈະເຮັດແຈ່ວກິນໝາກຈັນ ແຊບໆໄດ໋. ນ້ອງເພິ່ນພໍດີຍັງບໍ່ທັນໄດ້ອາບນ້ຳ. ຊອກອະໄລເອີຍ? ເກືອ ເກືອແປ້ງນົວ. ແມ່ນ. ເອ ບໍ່ແມ່ນ. ໃສ່ໂລດ ເຈົ້າໃສ່ຫຼາຍກໍບໍ່ເຄັມ ແລະ ເຈົ້າໃສ່ໜ້ອຍກໍບໍ່ຈາງ ເພາະວ່າໜ້າຕາເຈົ້າມັນກໍເຮັດອີ່ຫຍັງກໍແຊບໄປເບິດວ່າ. ແຊບບໍ່ນ້ອງຫຼ້າ? ອ້າຍຖາມອີກນະ ເພາະວ່າ FC ອ້າຍຄອມເມັນຫຼາຍ ແລະ ອ້າຍແບບ ອ້າຍເວົ້າແລ້ວ ອະທິບາຍແລ້ວໃຫ້ເຂົາ ແຕ່ວ່າເຂົາບໍ່ເຊື່ອ. ຕອນທີ່ວ່າຄ່າດອງນັ້ນ ຖ້າເຮົາມັກ ຜູ້ບ່າວເຮົາມັກຮັກແທ້ອີ່ຫຼີ ແລ້ວກະເຂົາມາຢູ່ນຳເຮົາເລີຍ ແຕ່ເຂົາເປັນຄົນທຸກຄົນຍາກຫັ້ນນະ ແລ້ວເຂົາມີເງິນແຕ່ປະມານ 7-8 ແສນ ຫຼື 6 ແສນ ເຂົາມາແຕ່ງໄດ້ກັບເຮົາບໍ່? ມາສູ້ໄດ້. ມາສູ້ເລີຍຫັ້ນແຫຼະ ເຂົາມາສູ້ຢູ່ນຳເຮົາເລີຍ ແຕ່ງໄດ້ຫັ້ນແຫຼະ. ໄດ້. ມັນມີຈິງແທ້ບໍ່? ເວົ້າແທ້. ອໍ ເອົາ ປະມານ ຖ້າຕີເປັນເງິນບາດກະປະມານ 800 ບາດໄດ້ນາງ. ມັນແທ້ອີ່ຫຼີເນາະ. ແທ້. ຖ້າຄົນມີກໍບໍ່ຕິແມ່ນບໍ່? ຄົນຮັ່ງຄົນມີກໍບໍ່ຕິແມ່ນ ແຕ່ວ່າຄົນທີ່ບໍ່ມີອີ່ຫຼີເນາະ. ຄົນມີກໍບໍ່ຕິ ຄົນບໍ່ມີກໍບໍ່ຕິ. ໂອ້ ແຕ່ເຂົາໃຫ້ໄດ້ສ່ຳນັ້ນກໍໄດ້ ມັນຢູ່ເລີຍເນາະ. ຄູ່ມື້ນີ້ຍັງມີເຄີຍແບບຄົນມາແບບມາສູ່ ມີບໍ່? ມີ. ອໍ. ເອົາສັງຈອບ. ຈັ່ງໃດແມ່? ເວົ້າຫຍັງແມ່? ຢ້ຽມມາທີ່ເດີມ ພາສາທີ່ເດີມ ຢ້ຽມ. ຢ້ຽມ. ອໍ ໄປດອກເຂົ້າ ເຂົ້າເນາະ. ໂດຍ ແມ່ນລະ ຈະໂດຍ ກິນເຂົ້າ. ຈະຫຍັງພາສາພວກເຈົ້າ? ຈະຢ້ຽມ. ຈະຢ້ຽມ ຈະຢ້ຽມ ຈະຢ້ຽມກໍຄືກິນເຂົ້າ ພາສາເພິ່ນໃດ. ຈະໂດຍ ພາສາກະໂດ ພາສາກະຕູທາງນີ້ກໍຈະຢ້ຽມ. ຈະຢ້ຽມ. ຊິຈະຢ້ຽມ. ດົນໆເທື່ອໜຶ່ງໄດ້ຢ້ຽມຢາມຕາມຂ່າວຄອບຄົວນ້ອງເພິ່ນທຸກຄົນ ແລ້ວກະຢ້ຽມຢາມນ້ອງເພິ່ນເລີຍເນາະ. ໂອ້ ໄດ້ແລ້ວ 2-3 ເດືອນເນາະຫຼານເນາະ ຕັ້ງແຕ່ເຮົາພົບພໍ້ກັນຕອນນັ້ນເນາະ. ແມ່ນ. ນີ້ ດົນໆເທື່ອໜຶ່ງໄດ້ພົບພໍ້ອີກ ເພາະວ່າເນື່ອງຈາກເສັ້ນທາງມັນໄກ ຊ່ວງນີ້ໄປໄດ້ ແຕ່ວ່າຊ່ວງທີ່ອ້າຍໄປນັ້ນຕິລຳບາກ ຝົນຕົກ ແລ້ວກະທາງເປື້ອນເນາະ. ເອົ້າ ອັນໃດອີກ? ມາ ໄວ້ຕຳມາເຊວ ຊື້ມາ. ໂອ້ ໄດ້ຫອຍມາແຕ່ໃສນີ້? ເອົາມາແຕ່ຫ້ວຍແມ່ນບໍ່? ອຸ້ງ ອຸ້ງ. ໂອ້ ໃຜລະໄປເກັບນີ້? ອັນໃດນີ້ເກັບດຳໄປກ່ອນ ຢວກຫັ້ນນະ. ໂອ້ ມັນເນົ່າແລ້ວ. ລູກຫຼານເພິ່ນໄປເກັບ ແຮະ ໂອ້ ຄືມີປາເລີຍພໍ່. ຜູ້ໃດລະໄດ້ນີ້? ເອົ້າ ປ້ານ້ອງ. ໃຜລະໄດ້ ພໍ່ນີ້? ປາ ພໍ່ເພິ່ນໄດ້ປາສາມຕົວນີ້. ປົ່ນໄດ້ແລ້ວ ສ່ຳນັ້ນເຮັດປົ່ນເນາະ. ເອົາເດີໜ້າຕາເດີ. ເຈົ້າ ເຈົ້າ ເຈົ້າ. ນີ້ ເອົາ ນ້ອງເພິ່ນເອົາແຈ່ວໃຫ້ທີມງານເຮົາກິນໝາກຈັນແລ້ວ. ຮຶບ ຮຶບ ນີ້ ປະມານນີ້. ນັ່ງລະ ນັ່ງລະ ເຈົ້າຊິໄປໃສຕໍ່? ໄປເມົາ. ຮະ? ບໍ່ໄດ້ໄປໃສ. ບໍ່ໄດ້ໄປໃສ. ນັ່ງ ນັ່ງ. ຜູ້ສາວບ້ານພວກເຈົ້າກໍຫຼາຍບໍ່ ຜູ້ສາວ? ຫຼາຍ. ຫຼາຍຢູ່ເນາະ. ສ່ວນຫຼາຍເຂົາບໍ່ໄດ້ໄປທຳງານ ໄປທຳງານຢູ່ເມືອງບໍ່? ບໍ່. ພໍ່ແມ່ເຂົາບໍ່ໃຫ້ໄປ. ຜູ້ບ່າວແຊັດບໍ່ຈັກ? ແມ່ນ ເອື້ອຍຂ້ອຍແຊັດ. ເອື້ອຍເຈົ້າ? ເພິ່ນບໍ່ໄດ້ມີຜູ້ບ່າວເພິ່ນວ່າ. ບໍ່ມີຜູ້ບ່າວ ເຂົາເມົາຢາ. ຮະ? ຊອກເກີບບໍ່ລະ? ນີ້ນ້ອງເພິ່ນຊອກເກີບ ພໍດີນ້ອງເພິ່ນກຳລັງຊິໄປອາບນ້ຳ ຢູ່ທີ່ຊົນນະບົດໃດ. ໂອ້ຍ ແສງບໍ່ຢາກໄດ້ປານໃດແລ້ວທຸກຄົນ. ນີ້ ໂອ້ຍ ໝູເພິ່ນ ໝູລາດໃຫຍ່ໆ ທຸກຄົນ. ເຮົາເບິ່ງວິຖີຊີວິດເຂດຊົນນະບົດ ເພິ່ນໃຊ້ຊີວິດແບບໃດເນາະ. ເພິ່ນໃຊ້ຊີວິດແບບລຽບງ່າຍ ລຽບງ່າຍ ແລ້ວກະອາບນ້ຳຕາມທຳມະຊາດເນາະ ຕາມວິຖີຊີວິດຂອງເພິ່ນນີ້. ບໍ່ວ່າຈະເປັນເມຍເຂົາ ຫຼືວ່າຜູ້ແຊກຜູ້ສາວ ເຂົາກໍມາໃຊ້ຊີວິດທີ່ນີ້ເນາະ. ໜາວບໍ່? ໜາວ ຢາກມີຄົນກອດ. ໂອ້ຍ ໜາວ ຢາກມີຄົນກອດ ເພິ່ນວ່າ. ມີໃຜເດ້ມາກອດນ້ອງເພິ່ນ? ເຂດຊົນນະບົດ ອາບນ້ຳທຳມະຊາດ. ເຢັນແຮງບໍ່ລະນ້ຳນີ້? ເຢັນ. ຮ້ອນ. ຮ້ອນ ນ້ຳມັນໄດ໋ ປານນັ້ນວ່າໜາວ. ອຸ້ຍ ບັນຍາກາດນີ້ກຳລັງຕາເວັນຕົກໄປແລ້ວນະ ກຳລັງຊິມືດນີ້. ພຸ້ນ ເດືອນໄດ໋ທຸກຄົນໄດ໋ເນາະ ນີ້. ບໍ່ ບ້ານເຮົານີ້ ບ້ານວັງປະງໍກໍແມ່ນ ບ້ານຍິບກໍແມ່ນບໍ່? ບໍ່ແມ່ນບ້ານຍິບ. ບໍ່ແມ່ນ ບ້ານຍຶບ. ບ້ານຍຶບ ຍຶບ ຍຶບ ຍຸບ ຍຶບ ບ້ານຍຸບ. ເຈົ້າເຄີຍເວົ້າກັບບ້ານຍຸບ. ໂອ້ ໂອ້ ບ້ານຍຸບນີ້ມີນິທານຫຼາຍເນາະ. ແມ່ນ. ໂດຍສະເພາະນິທານເລື່ອງຜູ້ສາວງາມໆນີ້. ຜູ້ສາວງາມໆນີ້ມັນຕ້ອງແມ່ນບ້ານຍຸບໂລດ. ງາມແຫຼະ ລອງກິນເຂົ້າມັນ. ນີ້ ງາມແລ້ວ ງາມທຳມະຊາດແລ້ວເຈົ້ານະ. ອາບໂລດເຈົ້າ. ອ້າຍມື້ນີ້ຄົງຊິບໍ່ອາບນ້ຳດອກ. ອ້າຍຂໍສຳຜັດນ້ຳຈັກໜ່ອຍ. ເອີຍ ບັດເຢັນໆ ທຸກຄົນ ບໍ່ເຢັນດອກ ຮ້ອນເພິ່ນວ່າ. ໂອ້ ເຮົານີ້ບໍ່ໄຫວເລີຍທຸກຄົນ ເຢັນເນາະ ຮ້ອນ. ໂອ້ຍ ຄົນງາມນີ້ ງາມປານນີ້ວ່າໂສດ ຕ້ອງການຄົນກອດ. ຄົນຕ່າງບ້ານຕ່າງເມືອງຕ່າງແຂວງກໍຕ້ອງການບໍ່? ຕ້ອງການ ຕ້ອງການ ພຽງແຕ່ວ່າໃຈຈິງຫວາ? ຈິງໃຈ ໃຈຈິງ ໃຈຈິງ ຈິງໃຈ ຈິງໃຈ ໃຈຈິງ. ຢ່າຖິ້ມກັນກໍແລ້ວກັນນະ. ໂອ້ຍ ເຢັນອີ່ຫຼີ ນ້ຳເຂດຊົນນະບົດເພິ່ນນີ້ ນ້ຳອາບຢູ່ນີ້ ນ້ຳກິນເພິ່ນກໍເອົາມາຕັກຢູ່ນີ້ເມືອໃສ່ ເພິ່ນວ່າປະມານນີ້ໄດ໋. ອາບລະອາບ. ນ້ອງສາວ ການໃຊ້ຊີວິດແບບລຽບງ່າຍ ດັ້ງເດີມ ດັ້ງເດີມ. ເຮືອນນ້ອງສາວປິ້ນໄປໄດ້ບໍ່? ເພິ່ນບໍ່ໄດ້ຄະລຳບໍ່? ໄດ້ຍິນແມ່ກະດຳວ່າຄະລຳ ເພິ່ນຄະລຳ ແມ່ກະດຳ ແມ່ນ ລາວວ່າເຮືອນປິ່ນໄປບໍ່ໄດ້ ຫຼືວ່າເຮືອນລູກສາວລາວບໍ່ຈັກເນາະ ລູກສາວເພິ່ນ ສອບຖາມກ່ອນ. ແຕ່ອ້າຍບໍ່ໄດ້ໄປ ອ້າຍຊິເມືອ ບໍ່ໃຫ້ອ້າຍນອນບໍ່ ວ່າອ້າຍເມືອ. ບໍ່ຕົນອ້າຍບໍ່ ບໍ່ໃຫ້ອ້າຍນອນບໍ່ ຄວາມໝາຍຄືນອນບ້ານແຫຼະ ບໍ່ແມ່ນນອນເຈົ້າໃດ. ບໍ່ໃຫ້ນອນເລີຍ ໃຫ້ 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 ຄົງຊິບໍ່ໄດ້ນອນແລ້ວ ເລີ່ມມືດແລ້ວ. ເຢັນບໍ່ລະ ເຢັນບໍ່? ເຢັນ ເຢັນ. ເອົາໂລດ ເອົາໂລດ ຕາມສະບາຍ. ລູກສາວເຂດຊົນນະບົດທຸກຄົນເອີຍ. ແລ້ວນະ ຍັງ ແລ້ວ ຫາຍັງຍາກເນາະ ສ່ຳອາບນ້ຳເນາະ ຍາກແລ້ວ ສ່ຳອາບນ້ຳວ່າຍາກ. ເລີ່ມມືດແລ້ວເດີທຸກຄົນ ບໍ່ໄດ້ໃສ່ ເວລາຖ່າຍເຂົາ ເຂີນ ເຂີນແລ້ວ ເຂີນ ເພິ່ນວ່າຖ່າຍເທື່ອໃດກໍບໍ່ໄດ້ຜູ້ບ່າວນຳເຂົາ ໂສດຕະຫຼອດ ໂສດຕະຫຼອດ. ຖ່າຍເທື່ອນີ້ຂໍໃຫ້ມີຜູ້ບ່າວນຳເຂົາເທີະ. ນີ້ ຂອງອາດໄວ້ ຍັງອອດ ມັນຍັງອອດ ຈອຍ ຈອຍ ຈອຍ. ໂອ້ ຄຸນສ່ຳເຈົ້ານີ້ໄດ້ແລ້ວ ບໍ່ໄດ້ ໄດ້ເນາະ. ຄືວ່າແຫຼະ ເພິ່ນໂສດ ເພາະວ່າໝູ່ບ້ານເພິ່ນນີ້ກໍມີຜູ້ສາວຫຼາຍໆ ແລ້ວຜູ້ບ່າວມັນນ້ອຍຄົນໃດ ແລ້ວກໍເຂົ້າໄປເຖິງໝູ່ບ້ານເພິ່ນນີ້ ມັນນ້ອຍຄົນຈະເຂົ້າໄປໄດ້ ນອກຈາກທີ່ມີວຽກງານສຳຄັນເຂົາຈຶ່ງໄປ ເພາະວ່າເນື່ອງຈາກທາງໄກທາງຍາກ ກໍເລີຍເຮັດໃຫ້ຜູ້ສາວເຂດຊົນນະບົດນີ້ໂສດຫຼາຍຄົນນະ. ເບິ່ງຖ່າຍເຂົາດອກຄຳດາເອີຍ ເອົາເລີຍຫອມ ເລືອກເບິ່ງ ເອົາໂລດແຫຼະ ບໍ່ເປັນຫຍັງ. ເບິ່ງຖ່າຍ ຍອມລະ. ແລ້ວກໍຫອມຫຍາບ. ໄດ້ແລ້ວບໍ່ນີ້? ໄດ້. ເມືອແລ້ວ. ເມືອ ເມືອ ເມືອ. ແຜ່ເຈົ້າດູ. FC ເພິ່ນວ່າເວລາອາບນ້ຳແລ້ວ ແລ້ວກໍຕຸ້ມຜ້າແພ ບໍ່ຕ້ອງເອົາສິ້ນໄປຕຸ້ມ ເພາະວ່າເພິ່ນວ່າປຽກ ແລ້ວກໍເຮັດໃຫ້ໜາວ. ນີ້ ມືດແລ້ວເນາະຫຼານເນາະ ມືດແລ້ວ. ວ່າບ້ານພວກເຈົ້ານີ້ມີໄຟຟ້າໃຊ້ບໍ່? ບໍ່ມີ. ບໍ່ມີ. ເຮັດແນວໃດໃຫ້ສະຫວ່າງຕອນກາງຄືນ? ໄຟສາຍ. ໃຊ້ໄຟສາຍ. ນີ້ຂ້າງໃນເຮືອນເພິ່ນ ມືດແລ້ວ ຂ້າງໃນຄືຊິມືດແຮງແລ້ວ. ເອົາເດີທຸກຄົນເດີ ສຳລັບ EP ນີ້ມາຢ້ຽມຢາມຕາມຂ່າວນ້ອງເພິ່ນນະ ກະຂໍສິ້ນສຸດພຽງເທົ່ານີ້ເນາະທຸກຄົນເນາະ. ຂໍອະນຸຍາດເອົາໝວກອອກ ເພາະວ່າດົນແລ້ວນະ ເດືອນລະເທື່ອເບື່ອລະຍາມ ຕ້ອງໄດ້ມາອີກເທື່ອໜຶ່ງ ມາຢາມ ຫຼືມາຫຼິ້ນບ້ານເພິ່ນນະ. ເພິ່ນກໍຕ້ອນຮັບແບບດີ ດີໝົດທັງໝູ່ບ້ານນະ ໃຈດີ ແມ້ກະທັ່ງນ້ອງສາວເພິ່ນກໍໃຈດີຈັ່ງດີ. ອັນນີ້ຄືເຮືອນນ້ອງສາວລອງເພິ່ນເນາະ ທີ່ວ່າສາວໂສດ ແຕ່ວ່າເຮົາກຳລັງຊິເດີນທາງໄປ. ຂໍຂອບອົກຂອບໃຈທຸກຄົນທີ່ໄດ້ຮັບຊົມ ແລະກະ FC ຄົນໃໝ່ຄົນເກົ່າ ຂໍໃຫ້ທຸກຄົນນັ້ນຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີ. ຂໍພົບ EP ຕໍ່ໄປເລີຍທຸກຄົນ ເຮົາຊິໄດ້ເດີນທາງກັບແລ້ວ ມືດແລ້ວ. ຄືບ້ານເພິ່ນນີ້ບໍ່ໄດ້ມີໄຟຟ້າຄືເວົ້າເດ້ເນາະທຸກຄົນເນາະ ມືດ ມືດ. ເຮືອນ ສົ່ງເບີທາງເຟສໄດ້ບໍ່? ເຮືອນນ້ອງລອງເພິ່ນນີ້ເນາະ. ນີ້ ຂໍອະນຸຍາດທຸກຄົນເນາະ ມັນເຫຼື້ອມເນາະ ເຮົາກໍເລີຍໃສ່ໄຟຊັດ ໄຟໂທລະສັບເນາະ. ນີ້ ໃສ່ນີ້ ນີ້ ມືດທັງເຮືອນເລີຍເນາະ ເພິ່ນບໍ່ໄດ້ມີໄຟຟ້າ ແມ່ນບໍ່ພໍ່? ທັງໝົດບ້ານເຮົາຍັງບໍ່ທັນໄດ້ມີໄຟຟ້າ. ຍັງ ຍັງ. ໃສ່ແບບ ໃສ່ໄດ ໄດປັ່ນເອົາ. ແມ່ນ ຖ້າຜູ້ໃດທີ່ມີໄຟຟ້າໃສ່ ແມ່ນ ໄຟແສງໂຊລາເຊວເດ້ ບໍ່ໄດ້ມີບໍ່ເນາະ? ມີສ່ວນໜ້ອຍ. ອໍ ມີສ່ວນໜ້ອຍ. ຂໍອະນຸຍາດທຸກຄົນເດ້ ເຮົາເບິ່ງເຮືອນນ້ອງເພິ່ນອີກນະ ເຮືອນນ້ອງເພິ່ນກໍບໍ່ມີໄຟເລີຍເດ້ເນາະ ໄຟແສງໂຊລາເຊວນີ້. ຄືຂ້າງນອກນີ້ມືດແລ້ວນີ້ນະທຸກຄົນ ຖ້າເຮົາບໍ່ໄດ້ໃສ່ໄຟກໍຊິມືດເນາະ. ເອົາໄຟໂທລະສັບເດ້ ເດ້ ມືດໄດ໋. ເອົາ ປະມານນີ້ໄດ໋ ເຮືອນເພິ່ນບໍ່ໄດ້ມີໄຟ ແຕ່ຕົ້ນນ້ອງເພິ່ນ ເວລາສາກໂທລະສັບກໍຫາສາກນຳຜູ້ອື່ນນະ. ດຽວເຮົາ ປະມານນັ້ນແຫຼະ.